ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດເຢັນຫາໜາວເຢັນຢູ່ໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມຈະມີໝອກໜາປົກຫຸ້ມໃນຕອນເຊົ້າທາງແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນພາກກາງລົງຫາພາກໃຕ້ແມ່ນອາກາດຈະຮ້ອນຢູ່ຕອນບ່າຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 8 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 9 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 17 ຫາ 33 ອົງສາ. ພາກກາງອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ອາກາດຮ້ອນຕອນບ່າຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 15 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ. ອຸນຫະພູມຢູ່ໃນລະຫວ່າງ 7 ຫາ 30 ອົງສາ. ພາກໃຕ້ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ. ຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 17 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 7 ຫາ 26 ອົງສາ. ລາຍງານອຸຕຸກະເສດປະຈຳອາທິດ. ການຄາດຄະເນລະດູການໃນລະຫວ່າງເດືອນມັງກອນຫາເດືອນມີນາ 2026. ການຄາດຄະເນສຳລັບສະພາບອຸນຫະພູມ. ພາກເໜືອ ແລະ ພາກກາງແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າເກນປົກກະຕິ. ພາກໃຕ້ ແຂວງສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນຢູ່ໃນເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ. ພາກເໜືອດ້ານຕາເວັນອອກ ແຂວງຫົວພັນ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນແຫ້ງແລ້ງກວ່າເກນປົກກະຕິ. ຄວາມສ່ຽງກ່ຽວກັບແມງໄມ້. ພາກໃຕ້ ແຂວງເຊກອງ ແມ່ນມີຄວາມສ່ຽງປານກາງ. ຄວາມສ່ຽງອາກາດຮ້ອນເອົ້າ. ພາກໃຕ້ ແຂວງອັດຕະປື ແມ່ນມີຄວາມສ່ຽງປານກາງ. ຄວາມສ່ຽງກ່ຽວກັບພະຍາດພືດ. ພາກໃຕ້ ແຂວງອັດຕະປື ແມ່ນມີຄວາມສ່ຽງປານກາງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບກາເຟ, ສາລີ, ມັນຕົ້ນ ແລະ ພືດຜັກ ໃນລະຫວ່າງວັນທີ 19 ຫາວັນທີ 25 ມັງກອນ 2026. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບສູງ ທີ່ເມືອງອຸທຸມພອນ ແຂວງສະຫວັນນະເຂດ. ໃຫ້ປະຊາຊົນຕິດຕາມພະຍາກອນອາກາດ, ຕິດຕາມມັນຕົ້ນ, ກາເຟ, ສາລີ ແລະ ພືດຜັກ, ໃສ່ປຸ໋ຍ ແລະ ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນສາລີ. ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນຊ່ວງທີ່ຕິດຕາມມັນຕົ້ນ, ກາເຟ, ສາລີ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.